ເລີ່ມເດີນທາງຂຶ້ນພູ ພູຄຳຕື້. ໂອ້ ຖືເອົານະ. ໂອ້ຍ ໜັກເລີຍນີ້. ມາກັບຜູ້ສາວ. ບໍ່ນີ້ ຢ່າມັນຢາກຫາຍ ເບິ່ງຜູ້ດຽວ ມັນຢາກຫາຍ. ນ້ຳນີ້ມັນກັດເນາະ. ອອກກຳລັງກາຍຈິ ເຂົາບອກວ່າ ເກົາອົດເກົາເຫຍື້ອ ຫາກຊິໄດ້ຖອນຄຳ. ໄປເຈົ້ ໄປເຈົ້າຈັ່ງຊິຮູ້ວ່າມັນຄຸ້ມຫຼືບໍ່ຄຸ້ມ. ຂຶ້ນຮອດເທິງກ່ອນ. ຢາກມາເບິ່ງມາເຫັນ ເພາະວ່າ 10 ບ້ານຊາ ຫ້າບ້ານລື ວ່າບ້ານຄຳຕື້ນີ້ງາມ ພູ ລູກຫຼານກໍຢາກເຫັນ. ເມື່ອນອນ ຄືຊິນອນບໍ່ ຄືຊິບໍ່. ຊວນໆເດີພີ່ນ້ອງ ຜູ້ໃດບໍ່ທັນເຄີຍເຫັນ ມາທ່ຽວຢູ່ບ້ານຄຳຕື້ ເມືອງຄົງເຊໂດນເຮົາ ແຂວງສາລະວັນ. ຜູ້ໃດມັກແບບວ່າຜະຈົນໄພໜ້ອຍໜຶ່ງ. ໂອ້ຍ ແຕ່ລະຄົນ ຈິ ມີບ້ານບໍ່? ຈິ ເປັນຈັ່ງໃດເດ? ໄປ ເດີນຕໍ່ ໃກ້ແລ້ວ ໃກ້ແລ້ວ ຍັງອີກໜ່ວຍພູໜຶ່ງ. ຍ່າງມາຕາມທາງກໍເຫັນແບບມີຂວດນົມເປົ່າ ຂວດນ້ຳ ສະແດງວ່າມີຄົນຂຶ້ນສົ່ງຂະໜົມ. ໂອ້ ສະຕິກເກີນ້ຳຫົວເສືອ. ຕອນນີ້ຮູ້ສຶກວ່າເຈັບຖ້ວງ. ເຈ້ ໂອ້ຍ ຍັງໜ້ອຍ ລົງເກີບຢູ່ ໃຊ່ ມີທັງເກີບ ທັງນ້ຳຫົວເສືອ ຂວດສະປອນເຊີ. ບາດນີ້ເຮົາມາເບິ່ງນຳກັນ ຊາວຢູທູບ ວ່າບັນຍາກາດຢູ່ເທິງສຸດມັນຊິເປັນຈັ່ງໃດ ມັນຊິສົມກັບເຮົາຍ່າງມາບໍ່? ດຽວເຮົາມາເບິ່ງນຳກັນ. ເສັ້ນທາງຄືວ່າຍັງອີກຍາວໄກ. ເຂົາບອກວ່າສົ່ງຂາຍາວ. ເປັນຈັ່ງໃດຄວາມຮູ້ສຶກ? ຮະ? ຮອດປົດເກີບພຸ້ນບໍ່ຫະ? ມາ ມາ ຍັງອີກໜ້ອຍໜຶ່ງນີ້ ຕາມເບິ່ງ. ຫາກໍໃຊ້ເວລາ 7 ນາທີເອງເດ້ນີ້ ບໍ່ໄດ້ດົນເດ້. ນັກຜະຈົນໄພ. ໄປ ລຸຍໜ້ອຍໜຶ່ງ. ເດ້ ຈີ້ຮອດແລ້ວ. ນ້ຳຂອງ ນ້ຳຂອງ ຂາວໆ ນີ້ແມ່ນນ້ຳຂອງເດີພີ່ນ້ອງ ແຕ່ວ່າບໍ່ທັນເຫັນຄັກ. ໂອ້ ຕອນນີ້ເມື່ອຍແຮງຕອນນີ້ ແຕ່ວ່າເຢັນເນາະ ຈັບໄດ້ວ່າ ໂອ້ ຄິດວ່າຄືຊິຮອດຈຸດໝາຍແລ້ວ ຕ່າງແຕ່ວ່າເຮົາຕ້ອງຫາໝ່ອງທີ່ມັນເຫັນວິວດີໆຊື່. 7 ນາທີ ກໍຖືວ່າບໍ່ດົນ ຕ່າງແຕ່ວ່າທາງຂຶ້ນມາມັນຊິຊັນແດ່.